ຖືວ່າເປັນຂ່າວກະແສໂດ່ງດັງພໍສົມຄວນ, ຫຼາຍຄົນກໍໃຫ້ຄວາມສົນໃຈກ່ຽວກັບຄ່າຜ່ານທາງຢູ່ທີ່ເສັ້ນທາງພູເກົ້າຫຼັກ. ຈະສຳລັບພູເກົ້າຫຼັກ ເປັນຖະໜົນທີ່ວ່າເປັນເນີນຊັນສູງ, ສະນັ້ນການໄປການມາໃນຫຼາຍປີຜ່ານມານີ້ແມ່ນວ່າພົບກັບຄວາມຫຍຸ້ງຍາກຫຼາຍເຈົ້າ. ເສັ້ນທາງບໍ່ດີແລ້ວກໍຍັງເປັນເປີ້ນເປັນເນີນ, ການເກີດອຸບັດຕິເຫດກໍມີ, ເຖິງແກ່ເສຍຊີວິດກໍມີເຊັ່ນດຽວກັນ. ສະນັ້ນມາທ່ຽວນີ້ເນາະ ຈາກນະໂຍບາຍທີ່ທາງລັດຖະບານເພິ່ນອອກມາ ວາງອອກມາ ໂດຍສະເພາະແມ່ນທາງກະຊວງໂຍທາທິການ ແລະ ຂົນສົ່ງ ເພິ່ນຫັນເອົາບາງເສັ້ນທາງໃຫ້ກັບເອກະຊົນຕ່າງໆ ສຳປະທານໃນການກໍ່ສ້າງເສັ້ນທາງ ແລ້ວໝູນໃຊ້ໃນການລົງທຶນກ່ອນ ແລ້ວເກັບນຳຫຼັງ ກໍຄືເກັບຄ່າຜ່ານທາງຫັ້ນນະເຈົ້າທ່ານຜູ້ຊົມ. ນີ້ຖືວ່າກະໄດ້ຖືກສ້າງຂຶ້ນ ກໍ່ສ້າງເນາະ ໂດຍນີ້ທາງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ເພິ່ນເອງກະໄດ້ລົງຊຸກຍູ້ໂຄງການກໍ່ສ້າງເສັ້ນທາງພູເກົ້າຫຼັກ. ໃນມື້ວັນທີ 2 ເມສາ 2026 ທີ່ຜ່ານມາ, ທ່ານ ເລັກໄດ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະນຳກະຊວງ, ຄະນະນຳພະແນກ ຍທຂ ແຂວງວຽງຈັນ ແລະ ກະພະນັກງານວິຊາການ ໄດ້ເຄື່ອນໄຫວຕິດຕາມຊຸກຍູ້ໂຄງການກໍ່ສ້າງເສັ້ນທາງຢູ່ພູເກົ້າຫຼັກ. ເສັ້ນທາງເລກທີ 22 ເລີ່ມແຕ່ສາມແຍກທາງ 13 ເໜືອ ບ້ານວຽງແກ້ວ ເມືອງກາສີ ແຂວງວຽງຈັນ ຫາທາງແຍກບ້ານປົງດົງ ເມືອງນານ ແຂວງຫຼວງພະບາງ. ໂອກາດທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລົງໄປເຄື່ອນໄຫວໃນຄັ້ງນີ້. ທ່ານ ເລັກໄດ ສີວິໄລ ແມ່ນວ່າໄດ້ຮັບຟັງການລາຍງານໂດຍຫຍໍ້ສັງເຂບການ ກ່ຽວກັບການຈັດຕັ້ງປະຕິບັດໂຄງການໄລຍະທີ່ຜ່ານມາ, ສະແດງເຖິງຄວາມຍ້ອງຍໍຊົມເຊີຍຕໍ່ຄະນະນຳພະແນກ ຍທຂ ແຂວງວຽງຈັນ, ບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນ ຈຳກັດ ທີ່ວ່າໄດ້ເອົາໃຈໃສ່ເຂົ້າໃນການຈັດຕັ້ງປະຕິບັດໂຄງການດັ່ງກ່າວ ຈົນວ່າມີຄວາມສຳເລັດໃນແຕ່ລະໄລຍະ, ເຮັດໃຫ້ເສັ້ນທາງດັ່ງກ່າວນັ້ນສາມາດສັນຈອນໄດ້ຢ່າງສະດວກສະບາຍ. ເປັນການອຳນວຍຄວາມສະດວກໃນການຄົມມະນາຄົມຂົນສົ່ງໂດຍສານ ແລະ ສິນຄ້າ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ. ນີ້ຖືວ່າເປັນຂ່າວທີ່ທາງທ່ານ ເລັກໄດ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລົງຢ້ຽມຢາມບ່ອນກໍ່ສ້າງໃນວັນທີ 2 ເມສາ 2026 ທີ່ຜ່ານມາ ເພື່ອຢັ້ງຢືນເຖິງການສຳເລັດໃນການກໍ່ສ້າງ ແລະ ກໍເພື່ອເປັນການທີ່ກະຕຸກຊຸກຍູ້ ຢາກໃຫ້ໂຄງການນັ້ນມັນກໍ່ສ້າງແລ້ວ ແລະ ກໍປະສົບຜົນສຳເລັດ ແລະ ກໍມີຄວາມທົນທານ ຫຍັງປະມານນັ້ນເຈົ້າທ່ານຜູ້ຊົມ. ລ່າສຸດນີ້ ເມື່ອວ່າມີການກໍ່ສ້າງສຳເລັດແລ້ວ ຄືເຮົາເວົ້າໃນເບື້ອງຕົ້ນຜ່ານມາ ກໍຄືກ່ຽວກັບຄ່າຜ່ານທາງ ບາດນີ້ເຈົ້າທ່ານຜູ້ຊົມ. ສຳລັບຄ່າຜ່ານທາງນີ້ ມີຫຼາຍຄົນໄດ້ຈົ່ມວ່າກ່ຽວກັບເລື່ອງລາຄາວ່າມັນແພງ, ຫຼາຍຄົນວ່າມັນແພງເນາະເຈົ້າທ່ານຜູ້ຊົມ. ສະນັ້ນ ເຮົາມາເບິ່ງວ່າລົດແຕ່ລະປະເພດທີ່ວ່າຈະໄປໃຊ້ເສັ້ນທາງຢູ່ພູເກົ້າຫຼັກນັ້ນ ເປັນຄືແນວໃດ, ລາຄາຄືຈັ່ງໃດ? ເຮົາມາເບິ່ງນຳກັນເດີເຈົ້າທ່ານຜູ້ຊົມ. ຄ່າຜ່ານທາງພູເກົ້າຫຼັກ ເສັ້ນທາງເມືອງກາສີ ແຂວງວຽງຈັນ, ເມືອງນານ ແຂວງຫຼວງພະບາງ. ປະເພດລົດນີ້ເຈົ້າ, ຖ້າຫາກວ່າເປັນປະເພດລົດເກັງ, ລົດກະບະ, ລົດຈິບ, ລົດຕູ້, ປະເພດລົດນ້ອຍວ່າຊີ້ຊະເນາະ, ແມ່ນວ່າລາຄາສະເພາະໄປຊື່ໆເດີເຈົ້າ ແມ່ນວ່າ 100,000 ກີບ, ລາຄາສະເພາະໄປເດ້. ຄັນສົມມຸດວ່າໄປຫຼວງພະບາງໄປກັບ ແນ່ນອນແຫຼະ ອັນນີ້ມັນຈ່າຍແລ້ວ 200,000 ເນາະ, ແຕ່ກ່ອນເຮົາບໍ່ໄດ້ຈ່າຍ ແຕ່ວ່າທາງມັນກໍບໍ່ດີຄືເວົ້າຜ່ານມາຫັ້ນນະເຈົ້າ. ຕໍ່ມານີ້ກໍຄືປະເພດລົດເມໂດຍສານ ຫຼືວ່າລົດນ້ອຍນີ້ ລາຄາ 200,000 ກີບ. ເອົາ ໃຫ້ທ່ານຜູ້ຊົມເບິ່ງນຳກັນ ຟັງນຳກັນເນາະ ວ່າລາຄານີ້ມັນເໝາະສົມຫຼືບໍ່, ເຮົາກໍອີງຕາມຂ່າວເດີນີ້ເດີ. ສ່ວນວ່າລົດເມໂດຍສານ ຫຼືວ່າລົດບັສໃຫຍ່ ລາຄາໄປ ຫຼືວ່າກັບຕ່າງໆ ແຕ່ລະຖ້ຽວແມ່ນ 500,000 ກີບ. ຄັນວ່າໄປກັບກໍລ້ານໜຶ່ງ ເອົາຄວາມໝາຍຈັ່ງຊີ້ເນາະ, 500,000 ເດີເຈົ້າ, ສະເພາະລົດເມໂດຍສານ 500,000. ບາດນີ້ມາເບິ່ງປະເພດພວກລົດບັນທຸກ, ລົດບັນທຸກນີ້ ຫົກລໍ້ຫາແປດລໍ້ເດີເຈົ້າ, ປະເພດລົດເບົາເນາະ, ລາຄາ 300,000 ກີບເນາະ, ລາຄາ 300,000 ກີບ. ສ່ວນວ່າປະເພດລົດໜັກ 600,000 ກີບ, ຄວາມໝາຍວ່າປະເພດລົດບັນທຸກນີ້ນະເຈົ້າ ທ່ານຜູ້ຊົມ ເພິ່ນກໍຈະມີການວາງກ່ຽວກັບເລື່ອງລົດພ້ອມເນາະ ຈະແຍກອອກເປັນລົດເບົາກັບລົດໜັກ ລົດບັນທຸກກໍດີ ລົດບັນທຸກຫົກລໍ້ຫາແປດລໍ້ນີ້ແມ່ນ ສະເພາະລົດເບົານີ້ແມ່ນ 300,000 ກີບ ແລ້ວຖ້າຫາກວ່າເປັນລົດໜັກແມ່ນ 600,000 ກີບ. ບາດນີ້ເຮົາມາເບິ່ງລົດບັນທຸກ 10 ລໍ້ຫາ 12 ລໍ້ເນາະ ລົດເບົານີ້ແມ່ນ 550,000 ກີບ ສ່ວນວ່າລົດໜັກແມ່ນ 1,100,000 ກີບເຈົ້າ ທ່ານຜູ້ຊົມ. ໂອ້ ບາດນີ້ເຮົາມາເບິ່ງປະເພດລົດບັນທຸກ 14 ຫາ 16 ລໍ້ ຖ້າຫາກວ່າເປັນລົດເບົາກໍແມ່ນ 750,000 ກີບ ສ່ວນວ່າລົດໜັກ 1,500,000 ກີບ. ມາເບິ່ງລົດບັນທຸກ 18 ລໍ້ບາດນີ້ ປະເພດລົດເບົານີ້ແມ່ນ 900,000 ກີບ ບາດນີ້ປະເພດລົດໜັກແມ່ນ 1,800,000 ກີບ. ຕໍ່ມາແມ່ນລົດບັນທຸກ 22 ລໍ້ຂຶ້ນໄປ ຖ້າຫາກວ່າເປັນລົດເບົາແມ່ນ 1,010,000 ກີບ ຖ້າວ່າເປັນປະເພດລົດໜັກແມ່ນ 2,200,000 ກີບ. ຂໍໂທດເຈົ້າ ທ່ານຜູ້ຊົມ 2,200,000 ກີບ 2,020,000 ກີບເນາະເຈົ້າ. ເອົາ ອັນນີ້ຖືວ່າເປັນໂດຍ ປະເພດແຕ່ລະລົດເນາະ ຍີ່ຫໍ້ວ່າຊັ້ນຊະ ຂະໜາດຂອງລົດ ແອດມິນກໍກຶກໆກາໆແດ່ ຕື່ນເຕັ້ນແຮງ ຊິໄດ້ທ່ຽວທາງໃໝ່. ຫຼັງຈາກທີ່ວ່າຂໍ້ມູນແບບນີ້ມັນອອກມາເນາະເຈົ້າ ລາຄາມັນອອກມາຈັ່ງຊີ້ນີ້ນະ ຫຼາຍຄົນເມື່ອເຂົາໄດ້ເຫັນເນາະ ເມື່ອເພິ່ນໄດ້ເຫັນກ່ຽວກັບລາຄາ ແມ່ນວ່າຮູ້ສຶກວ່າ ໂດຍສ່ວນໃຫຍ່ນີ້ແມ່ນວ່າເຂົາຕອບວ່າມັນຢາກແພງໂພດເນາະ. ອັນນີ້ເຮົາບໍ່ໄດ້ເວົ້າເອງເດີເຈົ້າ ເຮົາເອົາອີງຕາມສັງຄົມເນາະ ແລະເຮົາກໍບໍ່ໄດ້ມາຕໍ່ຕ້ານຕໍ່ວ່າໄດ້ນີ້ວ່າບໍ່ຄວນເຮັດ ຫຼືວ່າຈັ່ງໃດເນາະ ອັນນີ້ເຮົາກໍເວົ້າເປັນກາງ. ອັນນີ້ແມ່ນເຮົາອ້າງອີງຈາກສັງຄົມນີ້ ເພິ່ນບອກວ່າມັນຢາກແພງໂພດເດີ ປະເພດລົດນີ້ນະເນາະ ເພາະວ່າມັນເປັນເສັ້ນທາງຫຼວງເນາະ ໃນເມື່ອເປັນເສັ້ນທາງຫຼວງແລ້ວ ແຕ່ກີ້ກໍແມ່ນທາງພາກລັດຫຍັງຕ່າງໆນະເພິ່ນເຮັດ ແຕ່ວ່າເສັ້ນທາງນີ້ຫຼາຍປີມັນກໍເພ ມັນເພ ມັນກໍເວົ້າເລື່ອງງົບປະມານອີ່ຫຍັງແດ່ຫັ້ນນະເຈົ້າ ທ່ານຜູ້ຊົມ. ໃນເມື່ອງົບປະມານມັນມີຂີດຈຳກັດໃນການນຳໃຊ້ຕ່າງໆ ເພິ່ນກໍຫັນປ່ຽນໃຫ້ເປັນລັກສະນະແບບການລົງທຶນ ໃຫ້ເປັນນັກລົງທຶນ ຖ້າແມ່ນໃຜທີ່ວ່າມີຄວາມສົນໃຈ ກໍໄປສຳປະທານປະມູນໃນການກໍ່ສ້າງ ກໍຖືວ່າບໍລິສັດທີ່ປະມູນໄດ້ດັ່ງກ່າວ ກໍແມ່ນວ່າໄດ້ຮັບການກໍ່ສ້າງ. ໃນເມື່ອກໍ່ສ້າງແລ້ວ ແນ່ນອນ ຖ້າຫາກວ່າເປັນບໍລິສັດ ມັນກໍຕ້ອງເວົ້າເລື່ອງຜົນປະໂຫຍດຄືກັນເດີເຈົ້າ ທ່ານຜູ້ຊົມ. ສະນັ້ນ ປະມູນໄປແລ້ວກໍຕ້ອງໄດ້ເກັບຄືນຄ່າທາງ ເຫັນບໍ່? ເຮົາເຫັນຫາງສຽງມາຈາກທາງປາກເຊຫັ້ນນະ ທາງໄປວັງເຕົ່າຫັ້ນນະເຈົ້າ ເກັບເນາະ. ອັນນີ້ແຫຼະເປັນເສັ້ນທາງທີ່ຄ້າຍໆຄືກັນ ເອກະຊົນລົງທຶນກ່ອນ ເກັບຕາມຫຼັງ ອີ່ຫຍັງປະມານນີ້ເຈົ້າ ທ່ານຜູ້ຊົມ. ເອົ້າ ທ່ານຜູ້ຊົມຄິດເຫັນຈັ່ງໃດກ່ຽວກັບເລື່ອງລາຄານີ້ ແພງ ຖືກ ຫຼືວ່າຈັ່ງໃດ ກໍສາມາດຄອມເມັນຢູ່ທີ່ກ້ອງລຸ່ມນີ້ໄດ້ເນາະເຈົ້າ. ຖ້າຫາກວ່າພໍເປັນປະໂຫຍດກໍຢ່າລືມກົດໄລກົດແຊຫຍັງຕ່າງໆເນາະເຈົ້າ. ຂອບໃຈທີ່ຕາມຮັບຊົມ. ຕ້ອງຂໍອະໄພເປັນເກີະໆແດ່ມື້ນີ້ເນາະ. ຕ້ອງຂໍອະໄພຫຼາຍໆເຈົ້າ. ຂອບໃຈ. ສະບາຍດີ.